ສະບາຍດີ, ພົບກັບຂ້າພະເຈົ້າ ວຽງຄອນ ແສງວິໄລ ອີກຄັ້ງເນາະ ກັບວິດີໂອພື້ນຖານເນັດເວີກ. ເຊິ່ງວິດີໂອໂຕນີ້ຈະເປັນຕອນທີເທົ່າໃດລະ? ຕອນທີຫົກນະ. ຫົວຂໍ້ນີ້ຈະມາແນະນຳວິທີການຄອນຟິກນະ, ຄອນຟິກ DHCP ຢູ່ໃນອຸປະກອນເຣົາເຕີນະ. ກ່ອນອື່ນມາເບິ່ງວ່າຄອນຟິກ DHCP ມັນຈະມີຢູ່ສອງແບບ ສອງກໍລະນີເນາະ. ຢູ່ທີ່ເຣົາເຕີແມ່ນຈະເປັນໂຕທີ່ມັນແຈກ IP ໝາຍເຖິງວ່າແຈກ IP ໃຫ້ກັບຄອມພິວເຕີ. ເຊັ່ນ ດຽວຈະແຕ້ມເປັນຮູບຕົວຢ່າງໃຫ້ເບິ່ງເນາະ. ອຸປະກອນເຣົາເຕີໂຕໜຶ່ງ ອຸປະກອນເຣົາເຕີ ເປັນເຣົາເຕີ ເຣົາເຕີແຈກ Wi-Fi ຫຼືວ່າອຸປະກອນເຣົາເຕີໂຕນີ້ເຮັດໜ້າທີ່ແຈກ DHCP ແຈກ IP ໃຫ້ກັບລູກຂ່າຍ ແຈກ IP ໃຫ້ກັບຄອມພິວເຕີ. ເວລາເຮົາເອົາຄອມພິວເຕີຕໍ່ເຂົ້າກັບເຣົາເຕີ ສົມມຸດວ່າຄອມພິວເຕີນະ ຕໍ່ເຂົ້າໄປ ຕໍ່ເຂົ້າໄປ ຢູ່ໃນນີ້ຄອມພິວເຕີມັນຈະຮັບ IP ອັດຕະໂນມັດ. ອັນນີ້ຄື DHCP ຈະເປັນລັກສະນະນີ້ ແປວ່າໂຕເຣົາເຕີເນາະ ແຈກ IP ສຳລັບມັນຖືກກຳນົດຕັ້ງແຕ່ IP ເບີ 192.168.1.1 ອັນນີ້ເປັນເຣົາເຕີ IP ເຣົາເຕີ ແລ້ວເລີ່ມແຈກ IP ຕັ້ງແຕ່ເບີໃດຫາເບີໃດ. ສົມມຸດວ່າໃຫ້ມັນແຈກ DHCP ສະຕາດເນາະ ສະຕາດຕັ້ງແຕ່ເບີ 192.168.1.100 ຮອດເບີ 100.105. ຄັນແບບນີ້ສະແດງວ່າມັນແຈກໄປຈຳນວນເທົ່າໃດ? ສູນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກໝາຍເລກນະ. ເບີ 100 ຫາ 105 ແຈກຫົກໝາຍເລກ. ຄັນແຈກຫົກໝາຍເລກ ຄອມພິວເຕີເຮົາມີຢູ່ຫົກເຄື່ອງ ກໍຊິໄດ້ຮັບຄົນລະໝາຍເລກໄປ ສີ່ເຄື່ອງ. ແຕ່ເປັນໂນ້ດບຸກນຳນະ ຕໍ່ເຂົ້າໄປ ມີຫົກເຄື່ອງ. ເຄື່ອງທີ່ມັນຮັບທຳອິດ ສົມມຸດວ່າເຄື່ອງເບີໜຶ່ງນີ້ ມັນກໍຈະຮັບໄປເປັນເບີ 192.168.100 ຄືພໍເຮົາເລີ່ມຕົ້ນໃຫ້ມັນແຈກ IP ໄປຕັ້ງແຕ່ເບີ 100 ມັນກໍຈະຮັບເປັນ 192.168.1.100 ແລ້ວເບີຕໍ່ໄປ 192.168.1.101 ຕາມລຳດັບໄປເນາະ 192.168.1.102 ອັນນີ້ເປັນ 100 103 ຂຽນຈັ່ງຊີ້ເນາະ 104 ແລ້ວກະ 105. ອັນນີ້ຫົກໝາຍເລກ ມັນຈະແຈກ IP ໄປຕາມນີ້ ຕາມລຳດັບ. ແຕ່ຕອນນີ້ມັນຮັບໄປ ທີ່ຖ້າວ່າມີຄອມພິວເຕີອີກເຄື່ອງຕໍ່ເຂົ້າມາ ເປັນເຄື່ອງທີເຈັດ ໂຕນີ້ຈະບໍ່ຮັບ IP ເນາະ ຈະບໍ່ຮັບ ບໍ່ໄດ້ຮັບ ບໍ່ໄດ້ຮັບກໍຄືບໍ່ມີໝາຍເລກ IP ແລະ ຈະບໍ່ສາມາດເຊື່ອມຕໍ່ເຂົ້າກັບຄອມພິວເຕີເຄື່ອງອື່ນໄດ້ ບໍ່ສາມາດຫຼິ້ນອິນເຕີເນັດໄດ້ ແບບນີ້. ອັນນີ້ຄື DHCP ຈະເປັນລັກສະນະແບບນີ້ ມັນຈະງ່າຍຕໍ່ວ່າຄອມພິວເຕີເຮົາບໍ່ຈຳເປັນຕ້ອງໄປຕັ້ງເອງນະ ແລ້ວມັນມີແຍກຢູ່ໃນນີ້ເນາະ ຂ້າພະເຈົ້າເຫັນວ່າ ແລະ ຕັ້ງ IP ໃຫ້ກັບຄອມພິວເຕີທັງສອງຮູບແບບເດ້ ຮູບແບບ ເພາະມັນມີແບບ DHCP ກັບ Static ຢູ່ຝັ່ງຂອງຄອມພິວເຕີເນາະ ມັນຈະມີ DHCP ກັບ Static. ອັນນີ້ເຮົາໃຫ້ມັນຮັບອັດຕະໂນມັດ ໝາຍເຖິງຮັບ DHCP ຈາກໂຕເຣົາເຕີເປັນຕົວແຈກ IP ມາໃຫ້ເນາະ ເຣົາເຕີເປັນຕົວແຈກ IP. ຕອນນີ້ເຮົາຖືກກຳນົດວ່າໃຫ້ມັນແຈກຕັ້ງແຕ່ເບີ 100 ຫາ 105 ລວມທັງໝົດກໍເທົ່າກັບ ນັບຕັ້ງແຕ່ 100 ຫາ 105 ທັງໝົດແມ່ນຫົກໝາຍເລກ. ຕອນນີ້ຄອມພິວເຕີມີເຈັດ ສະນັ້ນເຄື່ອງທີເຈັດທີ່ຕໍ່ເຂົ້າມານີ້ ໂຕນີ້ນີ້ຈະບໍ່ໄດ້ຮັບໝາຍເລກ IP ກໍຄືເຊື່ອມຕໍ່ບໍ່ໄດ້. ເຮົາຈະສັງເກດບາງເທື່ອເຮົາໄປຕໍ່ Wi-Fi ບາງຫ້ອງການເນາະ ຕໍ່ເຂົ້າໄປປຶບ ມັນຂຶ້ນວ່າເປັນລິມິດຕິດນະ ເປັນລິມິດ ໝາຍຄວາມມັນຈຳກັດການໃຊ້ງານ ເຮົາເຂົ້າໃຊ້ງານບໍ່ໄດ້. ນັ້ນແຫຼະຄືການແຈກ DHCP ຈາກເຣົາເຕີມາຫາ. ສ່ວນແບບສະແຕຕິກໂຕນີ້ມັນຕ້ອງຄອນຟິກຢູ່ໃນຄອມພິວເຕີ ໂຕທີ່ເຮົາຕ້ອງການເຊື່ອມຕໍ່ແມ່ນເຮົາໄປຕັ້ງເອົາເອງ. ຄຳວ່າສະແຕຕິກໝາຍເຖິງການຕັ້ງເອົາເອງ ບໍ່ຕ້ອງໃຫ້ຕົວເຣົາເຕີເປັນຕົວແຈກໃຫ້ເນາະ. ດຽວຈະມີຕົວຢ່າງໃຫ້ເບິ່ງ. ໃນສ່ວນຂອງ DHCP ນີ້ນະ ຈະເພີ່ມເຂົ້າໄປອີກຕົວໜຶ່ງເນາະ ເພື່ອລາຍລະອຽດວ່າ ເວລາເຣົາເຕີມັນແຈກ IP ໄປ ມັນຈະມີເວລາກຳນົດ ມີເວລາກຳນົດ ເອີ້ນວ່າ lead time ເວລາ ຕົວນີ້ເປັນເວລາທີ່ມັນຈອງ IP ໄວ້ໃນຄອມພິວເຕີແຕ່ລະໂຕ. ຄອມພິວເຕີເຄື່ອງໜຶ່ງ ຖ້າເຮົາກຳນົດໄດ້ວ່າປະມານ 1 ຊົ່ວໂມງ ກໍຄືຖ້າ 1 ຊົ່ວໂມງມັນຈະໝົດອາຍຸ IP ຫັ້ນ ມັນຈະເລີ່ມແຈກມາໃໝ່. ເຊັ່ນຕົວຢ່າງຕອນນີ້ຫັ້ນ ເຮົາມີຄອມພິວເຕີເຈັດເຄື່ອງ ມີເຈັດເຄື່ອງ ແຕ່ວ່າເຄື່ອງທີເຈັດ ເຄື່ອງໂຕນີ້ ມັນບໍ່ສາມາດເຊື່ອມຕໍ່ໄດ້ ມັນບໍ່ໄດ້ຮັບ IP. ແລ້ວກໍລະນີວ່າເຄື່ອງນີ້ ຕອນນີ້ປິດເຄື່ອງໄວ້ລະ ບໍ່ໄດ້ໃຊ້ງານ ປິດເຄື່ອງໄວ້ ເຄື່ອງນີ້ປິດເຄື່ອງ ບໍ່ມີການເຊື່ອມຕໍ່ ແຕ່ວ່າຢູ່ໃນໂຕເຣົາເຕີມັນຍັງຈື່ຢູ່ວ່າມີການແຈກ IP ມາຫາມັນຢູ່ ສະແດງວ່າ IP ຖືກຈອງໄວ້ໃນເບີນີ້ ແລ້ວພວກນີ້ກໍຍັງບໍ່ທັນໄດ້ຮັບ IP. ອັນນີ້ຖ້າບໍ່ມີການກຳນົດ ຫຼືວ່າມັນບໍ່ທັນໝົດເວລາໂຕ lead time ເນາະ ສົມມຸດວ່າເວລາມັນ ຕົວຢ່າງເນາະ ເວລາເຮົາຕັ້ງໄປ 1 ຊົ່ວໂມງ ຫຼືວ່າ 60 ນາທີເນາະ 60 ນາທີ ຈົນກວ່າວ່າຄອມພິວເຕີໂຕນີ້ມັນມີ ເລີ່ມຕັ້ງແຕ່ຕອນມັນເຊື່ອມຕໍ່ທຳອິດ ໄດ້ 1 ຊົ່ວໂມງຜ່ານໄປ ແລ້ວເຄື່ອງໂຕນີ້ຈຶ່ງຈະໄດ້ຮັບ IP ເບີ 105 ມາໃຫ້ມັນເນາະ. 1 ຊົ່ວໂມງຜ່ານໄປປຶບ ເຄື່ອງນີ້ຈະໄດ້ຮັບ IP ມາເປັນເບີ 105 ຈະຮັບ IP ມາເປັນ 105 IP ເບີນີ້ ເພາະວ່າມັນໝົດເວລາຈາກເຄື່ອງນີ້ແລ້ວ. ເຖິງວ່າບໍ່ໄດ້ເຊື່ອມຕໍ່ກໍຕາມ ແຕ່ມັນຈະເບິ່ງວ່າເປັນການແຈກໄປໃຫ້ແລ້ວ ຈະເປັນ 105. ສະນັ້ນ ບາງບ່ອນເວລາຕັ້ງ IP ບໍ່ໄດ້ເບິ່ງໂຕນີ້ ບາງຄົນບໍ່ໄດ້ຕັ້ງເລີຍ ຄືປະໄວ້ ແປວ່າມັນອາດຈະເປັນ unlimit ຄືເວລາ lead time ມັນບໍ່ໄດ້ໃສ່ເລີຍ ຫຼືວ່າບາງຄົນຕັ້ງໄວ້ດົນໆຈັ່ງຊີ້ ເຮັດໃຫ້ວ່າມີເວລາໃຊ້ເຊື່ອມຕໍ່ແລ້ວມີບັນຫາ ເຊື່ອມຕໍ່ເຫຼັ້ນເນັດບໍ່ໄດ້ ເປັນຫຍັງຄືຂຶ້ນເປັນ limit limit ຂຶ້ນແບບນັ້ນ. ອັນນັ້ນຄືອາດຈະມາ ສາເຫດມາຈາກໂຕນີ້ກໍມີສ່ວນ. ສ່ວນໂຕ lead time ຖ້າວ່າເຮົາກຳນົດຢູ່ເຣົາເຕີໃຫ້ມັນແຈກ DHCP ໃຫ້ກັບຄອມພິວເຕີແຕ່ລະເຄື່ອງ ໃຫ້ເບິ່ງເນາະວ່າ lead time ມັນຢູ່ໃສ ເວລາມັນເທົ່າໃດ. ແນະນຳກໍຄືໃຫ້ໃສ່ປະມານ ອາດຈະເປັນມື້ໜຶ່ງກໍໄດ້ເນາະ ມື້ໜຶ່ງກໍໄດ້ ຫຼືວ່າປະມານ 2 ຊົ່ວໂມງບໍກໍໄດ້ ເພື່ອວ່າບາງຄົນມາເຊື່ອມຕໍ່ແລ້ວກໍບໍ່ໄດ້ຢູ່ ແລ້ວກໍອອກໄປບໍ່ໄດ້ໃຊ້ງານ ເພື່ອໃຫ້ຄົນອື່ນມາເຊື່ອມຕໍ່ ໃຫ້ມັນໃຊ້ງານໄດ້ ແລ້ວກໍໂຕເຣົາເຕີກໍຈະບໍ່ໄດ້ເຮັດວຽກໜັກຂຶ້ນເນາະ. ໂຕນີ້ແຈກ DHCP ຈາກເຣົາເຕີໄປ. ສ່ວນແບບ ມາເບິ່ງໂຕເຄື່ອງຄອມພິວເຕີທີ່ມັນເປັນ DHCP ຮັບໄປແລ້ວ ຖ້າວ່າຈະເປັນແບບສະແຕຕິກແບບທີສອງເດ້ ສະແຕຕິກໝາຍຄວາມວ່າຜູ້ທີ່ຈະຕັ້ງແບບສະແຕຕິກຕ້ອງຮູ້ວ່າເຣົາເຕີມັນໃຊ້ IP ວົງໃດ subnet mask ໂຕໃດ. ຄືອັນນີ້ເຮົາໃສ່ 192.168.1.1 ຄັນແບບນີ້ກໍເປັນ class C ເນາະ ເປັນຕົວຢ່າງເປັນ class C ເປັນ subnet mask 24 ປົກກະຕິ. ຕັ້ງເອົາເອງ ອັນນີ້ແນ່ນອນເນາະ ຂ້ອຍກໍຕັ້ງເອົາ ຂ້ອຍຢາກໄດ້ IP ເບີໃດ ຄອນຟິກເອົາເລີຍ. ເອົາໂຕນີ້ເປັນ 192.168.1.200 ເດ້ ແລ້ວຄອນຟິກໃສ່ໄປເລີຍ. ອັນນີ້ແບບສະແຕຕິກມັນຕັ້ງເອົາເອງ. ຂໍ້ເສຍຂອງແບບສະແຕຕິກ ມັນມີຂໍ້ເສຍຢູ່ວ່າ ກໍລະນີມັນມີຄອມພິວເຕີຫຼາຍໆເຄື່ອງ ເຮົາຕ້ອງໄປຕັ້ງໃຫ້ແຕ່ລະເຄື່ອງ ໄປຕັ້ງເອົາເອງເລີຍ. ສ່ວນ 30 40 ຫຼື 50 ເຄື່ອງນີ້ຕ້ອງໄປຕັ້ງເອົາເອງ. ແລ້ວໂອກາດເວລາເຮົາຕັ້ງເອົາເອງ ຖ້າເຮົາບໍ່ຈື່ເນາະວ່າເຄື່ອງໃດມັນຕັ້ງເບີໃດໄປແລ້ວ ມັນກໍຈະໃຫ້ໂອກາດທີ່ IP ມັນຈະຊ້ຳກັນ IP ມັນອາດຈະຕ່ຳກັນ. ເອີ້ນວ່າມາໃຊ້ວິທີ DHCP ມັນງ່າຍກວ່າ. ອັນນີ້ແບບສະແຕຕິກກັບ DHCP ສອງແບບຂອງຄອມພິວເຕີ. ເນາະ. ສ່ວນເຣົາເຕີກໍຈະມີກຳນົດໃຫ້ວ່າແຈກໄປເລີ່ມແຕ່ເບີໃດຫາເບີໃດ. ຖ້າວ່າເປັນຄອມພິວເຕີເນາະ ດຽວຂ້າພະເຈົ້າຈະເປີດໂຕຄອມພິວເຕີໃຫ້ເບິ່ງຕົວຈິງເນາະ. ເຮົາຈະຄອນຟິກ IP ເຣົາເຕີ ນີ້ ມັນຈະມີອິນເຕີເຟສ ສົມມຸດເຮົາຕໍ່ສາຍແລນ ຕົວນີ້ແມ່ນສາຍແລນ ຕົວນີ້ເປັນວາຍຟາຍ. ລອງເບິ່ງທີ່ວາຍຟາຍເນາະ ດັບເບິນຄລິກເຂົ້າໄປກໍໄດ້ ດີເທວ ມັນຈະເຫັນວ່າ IP ແອັດເດຣສ ເບີ 192.168.100.108 ເຫັນບໍ່? ຊັບເນັດມາສເບີນີ້ ເກດເວ ເຮົາສັງເກດວ່າ DHCP enable ເປັນ yes ຕົວນີ້ໝາຍເຖິງວ່າມັນຮັບ IP DHCP ຈາກເຣົາເຕີ. ຖ້າວ່າເປັນການກຳນົດເອົາເອງ ສົມມຸດວ່າຂ້າພະເຈົ້າຈະຕັ້ງ IP ໃສ່ ວິທີການຕັ້ງນະ ເຮົາຢູ່ໃນຄ່າວາຍຟາຍ ຫຼືວ່າສາຍແລນ ເຮົາຄລິກຂວາແລ້ວ property ໃສ່ກໍໄດ້ ແລ້ວເລື່ອນເຂົ້າໄປທີ່ IPv4 protocol property ເຫັນບໍ່? ຖ້າວ່າ DHCP ມັນຈະເປັນຕົວນີ້ Obtain an IP address automatically ຕົວນີ້ແມ່ນມັນຮັບອັດຕະໂນມັດ, ແຕ່ຖ້າຈະຄອນຟິກເອົາເອງ ຫຼືວ່າຕັ້ງແບບສະຖິຕິເຂົາເອີ້ນນະ ກໍກົດໃສ່ປຸ່ມນີ້ເຂົ້າໄປ ກໍພິມເອົາເລີຍ ກໍໃສ່ 192.168.100.107 ຊັບເນັດມາສ ເກດເວ 192.168.100 ເກດເວເບີ 1 ອັນນີ້ເປັນ DNS ໃສ່ເບີກູເກີນໄປກ່ອນເນາະ DNS ໂອເຄໄປ ໂອເຄໄປ. ເຮົາລອງໄປດັບເບິນຄລິກເບິ່ງໃໝ່ເນາະ ເບິ່ງສະຖານະມັນ ເຫັນບໍ່? ຕົວນີ້ DHCP ມັນຈະເປັນ no ມັນຈະບໍ່ yes ລະ. ອັນນີ້ວິທີຄອນຟິກ IP ມັນຮັບອັດຕະໂນມັດເລີຍ ຄອນຟິກເອົາເອງ ມັນກຳນົດຢູ່ບ່ອນນີ້ ຈະປ່ຽນເປັນ DHCP ກົດໃສ່ ໂອເຄໄປເລີຍ. ອັນນີ້ເປັນ DHCP ເປັນ yes. ດຽວເຮົາໄປຕົວຢ່າງເບິ່ງຢູ່ໃນໂປຣແກຣມເນາະ ຂ້າພະເຈົ້າຈະໃຊ້ໂປຣແກຣມ ເຮັດຕາມຮູບເນາະ ຈະເອົາເຣົາເຕີເປັນຕົວແຈກ IP ໃຫ້ກັບຄອມພິວເຕີ ເຣົາເຕີແຈກ IP ໃຫ້ກັບຄອມພິວເຕີ ແລ້ວຈະເບິ່ງວ່າເວລາມັນກຳນົດຈັ່ງໃດ. ໂອເຄ ຜ່ານໂປຣແກຣມ Cisco Packet Tracer ຄືເກົ່າ. ຕົວນີ້ຂ້າພະເຈົ້າຈະເອົາ ດຽວແຕ້ມໃໝ່ກໍໄດ້ເນາະ ດຽວຈະລົບອອກ ແຕ້ມໃໝ່ເນາະ. ໄປທີ່ເຣົາເຕີ ໄວເລດ ຈະມີເຣົາເຕີຕົວນີ້ ເອົາມາ. ອັນນີ້ຕົວຢ່າງເນາະ ເຣົາເຕີທຸກໂຕທີ່ເປັນເຣົາເຕີທີ່ເປັນຍີ່ຫໍ້ໃດກໍໄດ້ ທີ່ມັນເປັນເຣົາເຕີ ມັນຈະສາມາດເຮັດໄດ້ຄືກັນ ຕ່າງແຕ່ໜ້າຕາການຄອນຟິກມັນອາດຈະບໍ່ຄືກັນ ແຕ່ວ່າໃຫ້ສັງເກດຄຳສັບມັນເນາະ ສັງເກດຄຳສັບມັນ ດຽວຂ້າພະເຈົ້າຈະອະທິບາຍ. ແລ້ວກໍເອົາຄອມພິວເຕີມາຈັກສາມເຄື່ອງກໍໄດ້ເນາະ. ຄັນຈະເອົາໂນດ ເອົາໂຕທີ່ເປັນໄວເລດ ແມ່ນເລືອກໂຕນີ້ End Device PC Wireless ໃສ່ເນາະ ແລ້ວກໍຕໍ່ສາຍ ສາຍກ້ອງ ສາຍພອດແລນ ສາຍກ້ອງ ພອດແລນ 2. ແລນ 3 ໂອເຄ ຄົບລະ. ລໍຖ້າໃຫ້ມັນເປັນສີຂຽວ ລໍຖ້າເປັນສີຂຽວແລ້ວເນາະ ຕອນນີ້ມັນເປັນສີຂຽວຂຶ້ນມາ. ອັນຄອມພິວເຕີທີ່ເຮົາຕໍ່ເຂົ້າໄປ ໂດຍປົກກະຕິ ເຣົາເຕີຢູ່ນີ້ມັນຈະມີການແຈກ DHCP ໄວ້. ເຮົາລອງໄປເບິ່ງວ່າຄອມພິວເຕີມັນຈະໄດ້ຮັບ IP ບໍ່. ເປີດຄອມພິວເຕີມາ ແລ້ວກໍເຂົ້າໄປທີ່ເດັສທັອບ IP ຄືກັນກັບເຄື່ອງຈິງ ເຄື່ອງຈິງກໍຈະມີໃຫ້ເລືອກ ອັນນີ້ເຮົາກໍເລືອກເປັນ DHCP ສັງເກດວ່າມີມາບໍ່? ໂອເຄ ມາລະ ມັນຈະບອກວ່າ DHCP 192.168.0.101 ເກດເວເບີນີ້ນະ ສະແດງວ່າເບີເຣົາເຕີມັນເບີ 0.1 ນະ ມັນແຈກ IP ມາຕັ້ງແຕ່ເບີ 1. ລອງເບິ່ງເຄື່ອງນີ້ວ່າຮັບບໍ່. ນີ້ ອັນນີ້ຮັບ IP ມາເບີ 2 ຕາມລຳດັບເລີຍນີ້. ຕົວນີ້ເປັນເບີ 3 103 ຊັ້ນເນາະ. ທີນີ້ໂຕໄວເລດເດ້ ຄອມພິວເຕີໄວເລດ ອໍ ມັນຮັບກ່ອນໝູ່ເນາະ ເພາະວ່າຕົວນີ້ເວລາມັນເຊື່ອມຕໍ່ປຶບ ມັນຈະຮັບເລີຍ. ມັນຈະບໍ່ລໍເປັນສີຂຽວຄືກັບເຮົາຕໍ່ສາຍ, ມັນຈະຮັບເປັນເບີ 100 101 102 103 ຕາມລຳດັບໄປນະ. ທີນີ້ເຮົາຈະໄປຄອນຟິກເຮົາເຕີ. ໂດຍປົກກະຕິຖ້າວ່າເປັນເຄື່ອງໃຊ້ງານແທ້ເນາະ, ເຮົາເຕີທຸກໂຕມັນຈະຂຽນບອກວ່າ ຢູ່ໃນຕົວອຸປະກອນເອງ ທາງຫຼັງມັນຈະຂຽນບອກວ່າ IP ທີ່ມາກັບມັນເປັນ IP ເບີໃດ ແລະ user password ແມ່ນຕົວໃດ. ເວລາເຮົາຕໍ່ສາຍເຂົ້າໄປ ເຮົາໄດ້ຮັບ IP ມາ ຫຼືວ່າເຮົາຄອນຟິກ IP ໃຫ້ມັນຢູ່ອັນດຽວກັນ ແລ້ວເຂົ້າຫາເຮົາເຕີໃດ. ຕົວນີ້ຈະລອງເອົາຄອມພິວເຕີເບີນີ້ເຂົ້າໄປຫາມັນເນາະ, ຄືກັບເຄື່ອງຈິງ ກໍເປີດອິນເຕີເນັດບຣາວເຊີຂຶ້ນມາ, Firefox ກໍໄດ້ Google ຫຍັງກໍໄດ້ ທີ່ເປັນບຣາວເຊີ ເປີດມາແລ້ວເອົາໃສ່ IP ຂອງເຮົາເຕີໄປ. IP ເຮົາເຕີ ເຮົາມາເບິ່ງວ່າເວລາມັນຮັບມາເບີເກດເວຫັ້ນເປັນເບີໃດ. ໂຕນີ້ default gateway ໝາຍເຖິງວ່າໂຕນີ້ເປັນເບີຂອງເຮົາເຕີ. ເຮົາກໍເຂົ້າໄປເບີນີ້ເລີຍ ຢູ່ທີ່ຄອມພິວເຕີ ໄປທີ່ HTTP ພິມເບີເຮົາເຕີເຂົ້າ 0.1 ເດ້ ມັນຈະຖາມໃຫ້ໃສ່ user password. ໂຕນີ້ ຍີ່ຫໍ້ນີ້ເນາະ ເປັນຂອງ Cisco admin ເປັນຍີ່ຫໍ້ອື່ນຄືກັນ. ສ່ວນໃຫຍ່ຈະເປັນ admin admin user password ມາກັບມັນ ຫຼືບໍ່ກໍຕ້ອງເບິ່ງຕາມທີ່ມັນບອກຢູ່ໃນ data sheet ຂອງມັນເນາະ. ນີ້ ອັນນີ້ເຂົ້າໄດ້ລະ ເຂົ້າເຮົາເຕີໄດ້ລະ. ເຂົ້າໄປເບິ່ງເນາະ ຫົວຂໍ້ທີ່ບອກເມື່ອກີ້ນີ້ ແມ່ນ DHCP ຂອງເຮົາເຕີ. ເຮົາລອງໄປກຳນົດຕາມນີ້ເບິ່ງ ວ່າໃຫ້ມັນແຈກ IP ຕັ້ງແຕ່ເບີເທົ່າໃດໄປຫາເທົ່າໃດ ຈຳນວນເທົ່າໃດ ລອງເບິ່ງເນາະ. ໂອເຄ ເຂົ້າໄປຫາຄຳວ່າ ໂຕນີ້ເປັນອິນເຕີເນັດ, ຄັນອິນເຕີເນັດ ຫຼືອຸປະກອນບາງໂຕຈະຂຽນວ່າ WAN WAN ຫຼືວ່າອິນເຕີເນັດເທົ່າກັນ ຄືໝາຍເຖິງຄ່າທີ່ມັນອອກອິນເຕີເນັດ. ອັນໂຕນີ້ເຮົາຈະບໍ່ເຮັດ ບໍ່ຫຍຸ້ງກັບມັນ. ຖ້າຈະຄອນຟິກກໍຕ້ອງເປັນຄ່າທີ່ຜູ້ໃຫ້ບໍລິການອິນເຕີເນັດເຂົາຈະເຂົ້າມາ ເຂົາຈະມີຂໍ້ມູນມາໃຫ້ເຮົາຄອນຟິກເພື່ອໃຫ້ມັນອອກເນັດໄດ້. ແຕ່ພາຍໃນເຮົາເນາະ ມາເບິ່ງວ່າເນັດເວີກໂຕນີ້ ແລ້ວອຸປະກອນບາງລຸ້ນກໍຈະຂຽນວ່າ LAN LAN ຄອນຟິກນະ ຫຼືວ່າເນັດເວີກ. ຊັ້ນມັນຈະບໍ່ຕາຍໂຕ ຫຼືບໍ່ແນ່ນອນເນາະ ຕ້ອງເບິ່ງແຕ່ລະລຸ້ນເອົາ. ໂຕນີ້ເນັດເວີກ ເຮົາເຕີ IP ໂຕນີ້ເປັນເບີ 0.1 ນີ້ເຮົາເຕີ ເຫັນບໍ່? ແລ້ວ subnet mask ມັນເປັນ 255 255 255.0 ໝາຍເຖິງ mask 24 ຕາມໂຕວິດີໂອທີ່ເຮັດຜ່ານມາ ໂຕຕອນທີ 5 ເນາະ ກໍໄດ້ອະທິບາຍໄປລະ subnet mask ນະ. ເດ້ ມັນຊິມີວ່າ DHCP server enable ອັນນີ້ຄືເປີດຢູ່ ເປີດ enable ເປີດ ຄັນ disable ມັນປິດ. ເຮົາເປີດ DHCP ແລ້ວມັນຈະບອກວ່າ start IP address ເທົ່າໃດນີ້ 100. ດຽວເຮົາໄປເບິ່ງ ຫົວຂໍ້ເຮົາເລີ່ມເບີ 100 ຄືກັນ ຫາ 105 ແຕ່ຢູ່ໃນນີ້ຄືລຸ້ນນີ້ ຍີ່ຫໍ້ນີ້ບໍ່ໄດ້ບອກວ່າ 100 ຫາເທົ່າໃດ ແຕ່ມັນຈະບອກວ່າ ເຈົ້າຊິເລີ່ມຈາກເບີ 100 ແລ້ວຈຳນວນເທົ່າໃດ ຈຳນວນເທົ່າໃດ ຈຳນວນ 5 ຈຳນວນ 6 ແລ້ວລອງໃສ່ 6 ນະ ຈະເບິ່ງວ່າໂຕໂປຣແກຣມເຮົາມີຄອມພິວເຕີຈັກໜ່ວຍ ດຽວເບິ່ງກັນ. ມີຄອມພິວເຕີຢູ່ສີ່ໜ່ວຍ ເຮົາຈະເອົາຈຳນວນສີ່ໂຕ ອັນນີ້ເປັນຕົວຢ່າງເນາະ. ໃສ່ໄປສີ່ ຈຳນວນສີ່ ກໍເລີ່ມຈາກ 100 ມັນກໍຈະເປັນ 101 102 103 ຈົນຮອດຈຳນວນສີ່ໂຕ. ເລື່ອນອອກມາ ເຊບກ່ອນເນາະ ເຊບ ເຊບແລ້ວບອກການຄອນຟິກ successful continue. ມາເບິ່ງໃໝ່ ຄອມພິວເຕີແຕ່ລະໂຕກົດອອກ ແລ້ວກົດໃຫ້ມັນຫາ IP ໃໝ່ເບິ່ງ. ໂອເຄ ໂຕນີ້ 100 ຄືເກົ່າ. ຄອມພິວເຕີໂຕນີ້ ເຄື່ອງທີ່ເຮົາເຂົ້າເມື່ອກີ້ນີ້ນະ ດຽວກົດໃໝ່ ກົດໄປ DHCP ໃໝ່ ຮັບ 101. 102 103. ທີນີ້ເຮົາລອງທົດລອງຄອມອີກໜ່ວຍໜຶ່ງວ່າມັນຊິໄດ້ບໍ່. ເມື່ອກີ້ນີ້ເຮົາຕັ້ງ IP ໄປ ດຽວໆ ສາຍຜິດເນາະ ໂຕນີ້ຕ້ອງແມ່ນສາຍກົງ ສາຍກົງ. ລໍຖ້າໂຕນີ້ແປັບໜຶ່ງເນາະ ລໍໃຫ້ມັນເປັນສີຂຽວຂຶ້ນມາ ເປັນສີຂຽວຂຶ້ນມາ ແລ້ວເຮົາລໍໃຫ້ມັນຮັບ IP ຄື ຄືກັບເຄື່ອງອື່ນ. ກົດໄປເດັສທັອບ DHCP ສັງເກດມັນຈະບໍ່ມາ IP ມັນຈະບອກວ່າຟິວ ຟິວແລ້ວມັນຈະມີ IP ໂຕນີ້ມາໃຫ້ ອັນນີ້ ເຊິ່ງມັນບໍ່ແມ່ນ IP ທີ່ເຮົາກຳນົດແຈກ ແລ້ວມັນກໍຈະບໍ່ໄດ້ຢູ່ໃນເຄືອຂ່າຍຂອງເຮົາກຳນົດ ສະແດງວ່າມັນ IP ມັນໝົດລະ ເພາະວ່າຢູ່ໃນຫັ້ນເຮົາກຳນົດມັນແຈກເທົ່າໃດ ລອງເຂົ້າໄປເບິ່ງໃໝ່ ເຂົ້າໄປໃໝ່ເນາະ 192.0.1 ແອັດມິນ ແອັດມິນ ພາສເວີດ ຢູເຊີ ຄືກັນ. ນີ້ ເຮົາກຳນົດໃຫ້ມັນໄປມີແຕ່ສີ່ໝາຍເລກ ຄອມພິວເຕີເຮົາຮັບໄປແລ້ວສີ່ເຄື່ອງ ເຄື່ອງທີຫ້າຮັບບໍ່ໄດ້ ເຄື່ອງທີຫ້າບໍ່ສາມາດຮັບໄດ້. ທີນີ້ຖ້າວ່າເຮົາຈະທົດລອງເອົາ ໂຕນີ້ມັນຮັບ IP ບໍ່ໄດ້ ເບີ 3 ເອົາສາຍອອກ ເອົາສາຍອອກ ຄືຖອດສາຍໂຕນີ້ອອກ ໝາຍຄວາມວ່າຄອມພິວເຕີໂຕນີ້ບໍ່ໄດ້ໃຊ້ງານ ກໍຄືກັບໂຕທີ່ແຕ້ມຮູບໃຫ້ເບິ່ງເນາະ. ເວລາຄອມພິວເຕີບໍ່ໄດ້ໃຊ້ງານເນາະ ມັນຈະຮັບບໍ່ ມັນຈະເອົາ IP ດຶງມາໃຫ້ໂຕນີ້ເລີຍຫຼືບໍ່ ລອງເບິ່ງ. ຍັງບໍ່ໄດ້ຮັບເນາະ. ອັນນີ້ຄືມັນຂຶ້ນກັບລີດທາມ ຄືໂຕອະທິບາຍເມື່ອກີ້ນີ້ວ່າລີດທາມໂຕນີ້ເນາະ ລີດທາມໂຕນີ້ວ່າມັນໃຊ້ເວລາເທົ່າໃດ. ເຮົາໄປເບິ່ງຢູ່ທີ່ເຣົາເຕີຄືເກົ່າ ໂຕເມື່ອກີ້ນີ້ເຣົາເຕີນີ້ເນາະ ເຊິ່ງຢູ່ໃນໂປຣແກຣມນີ້ມັນບໍ່ໃຫ້ກຳນົດຢູ່ນີ້ເນາະ ມັນບໍ່ໃຫ້ເຮົາໃສ່. ປົກກະຕິຖ້າເປັນເຄື່ອງຈິງ ເຮົາສາມາດໃສ່ເປັນວ່າຈັກນາທີ ຈັກຊົ່ວໂມງໃສ່ໄດ້ ແລ້ວມັນຈະບອກວ່າໄຄອັນລີດທາມ. ຢູ່ໃນນີ້ມັນບອກວ່າຖ້າວ່າເປັນ 0 ກໍໝາຍຄວາມວ່າ 1 ມື້ ສະແດງວ່າຕ້ອງປະ 1 ມື້ກ່ອນ ແລ້ວເຄື່ອງນີ້ຈຶ່ງຈະໄດ້ຮັບ IP. ຕອນນີ້ໂຕນີ້ມັນຮັບໄປເປັນເວລາ 1 ມື້ 24 ຊົ່ວໂມງ ແລ້ວອີກເຄື່ອງໂຕໃໝ່ຈຶ່ງຈະໄດ້ຮັບນະ. ອັນນີ້ລະວັງເນາະ ຖ້າວ່າຜູ້ໃດຕັ້ງລີດທາມມັນໄວ້ຍາວໆ ແລ້ວ IP ມັນຈະໝົດ. ສ່ວນໃຫ້ແຈກ IP ໄປແບບບໍ່ມີກຳນົດເລີຍ ແບບແຈກໄປເຕັມເລີຍ 254 ໂຕເລີຍຈັ່ງຊີ້ ເຄື່ອງອື່ນມາກໍຈະຮັບໄປ ຮັບໄປ ມັນຈະມີການເອົາ IP ໄປຫຼາຍໆໂຕ ເຮັດໃຫ້ວ່າເຮົາໃສ່ IP ໄປເກີນຈຳນວນເນາະ. ແຕ່ວິທີນີ້ມັນຈະໃຊ້ຢູ່ກໍລະນີຈຳກັດສະເພາະພະນັກງານ ໃຫ້ໃຊ້ວ່າມີພະນັກງານ 10 ຄົນ ໃຫ້ມັນແຈກ IP ໄປຈັກ 10 ໂຕພໍ ມີແຕ່ພະນັກງານເຊື່ອມຕໍ່ແລ້ວກໍແລ້ວ ແລ້ວຄົນອື່ນມາເຊື່ອມຕໍ່ບໍ່ສາມາດໄດ້ຮັບ IP ແລ້ວກໍຫຼິ້ນເນັດຫຼິ້ນຫຍັງບໍ່ໄດ້ເນາະ. ອັນນີ້ເຮົາສາມາດໄປປະຍຸກໃຊ້ງານໄດ້. ນີ້ບອກມາເນາະ ມັນຕ້ອງມື້ໜຶ່ງ. ໂອເຄ ໂຕນີ້ແມ່ນໂຕກຳນົດໃຫ້ມັນເປັນ DHCP. ແຕ່ວ່າຖ້າເຮົາຢາກໃຫ້ມັນເຫັນບາດນີ້ ຖ້າບໍ່ຮັບອັດຕະໂນມັດ ແຕ່ເຮົາຮູ້ເນາະວ່າມັນແຈກ IP ເບີໃດ. ອັນນີ້ເປັນເທັກນິກເນາະ ບາງຄົນ ເອົ້າ ຂ້ອຍຮູ້ລະຫັດຢູ່ Wi-Fi ຫຼືວ່າຂ້ອຍເຊື່ອມຕໍ່ໄປ ແຕ່ມັນບໍ່ຮັບ IP ມາ ແລ້ວຂ້ອຍຫຼິ້ນບໍ່ໄດ້. ແຕ່ຂ້ອຍຮູ້ວ່າເຄື່ອງອື່ນນີ້ມັນຮັບ IP ຢູ່ ແຕ່ເຄື່ອງພວກນີ້ນີ້ຂ້ອຍຮູ້ວ່າມັນຮັບ IP ເບີນີ້ ຮອດເບີ 3 ເບີ 4 ເບີ 100 ຈັ່ງຊີ້ ຂ້ອຍກໍຕັ້ງ IP ເຄື່ອງນີ້ໃຫ້ມັນຢູ່ໃນວົງດຽວກັນ ແລ້ວກໍໃສ່ເກດເວໂຕດຽວກັນ ມັນກໍຈະສາມາດເຊື່ອມຕໍ່ຫາກັນໄດ້ຄືກັນ. ທົດລອງເບິ່ງເນາະ ທົດລອງເຂົ້າໄປ ກໍໃຫ້ມັນເປັນສະຖິຕິ ແລ້ວຕັ້ງ IP ເອົາເອງ 192 168.0. ເມື່ອກີ້ນີ້ມັນ 100 ເຮົາໃສ່ເປັນຈັກເບີ 202 ຈັ່ງຊີ້ກໍໄດ້ ມັນຢູ່ວົງດຽວກັນລະ. ກໍໃສ່ເກດເວໄປແມ່ນເບີເຣົາເຕີ 192.168.0.1 DHCP ໃສ່ກະ ໂຕນີ້ບໍ່ໃສ່ເທື່ອນະ DNS ໄດ້ລະ ປິດອອກ. ທົດສອບເບິ່ງວ່າເວລາເຮົາຕັ້ງເອົາເອງແລ້ວ ມັນຈະປິງໄປຫາເຄື່ອງທີ່ຢູ່ໃນເຄືອຂ່າຍໄດ້ບໍ່? ເຄື່ອງນີ້ມັນເປັນ IP ເບີໃດ? ເບີ 2. ໂຕນີ້ເຮົາຄອນຟິກເປັນເບີ 202 ອັນນັ້ນ 102. ທົດສອບກໍຄືເຂົ້າໄປໜ້າເດັສທັອບ ໄປທີ່ຣັນ ແລ້ວພິມວ່າ ປິງ 192.168.102. ດຽວໆ ບໍ່ຖືກນະ ພິມຜິດ 192.168.0.102. ຣີພາຍກັບມາໄດ້. ອັນນີ້ຖືວ່າປິງເຫັນ ແລ້ວມັນມີເບີຫຍັງແດ່? ເບີ 100 ນີ້ຖືວ່າເຫັນໝົດເລີຍ ເຄືອຂ່າຍ ຢູ່ໃນເຄືອຂ່າຍເຫັນໝົດເລີຍ 100. ແຕ່ວ່າ 103 ເຄື່ອງນີ້ເບິ່ງ ເຄື່ອງນີ້ມັນຮັບໄປ 103 ແຕ່ວ່າປັດຈຸບັນສາຍມັນບໍ່ໄດ້ຕໍ່ ນະ ສາຍບໍ່ໄດ້ຕໍ່ເຂົ້າໃນເນັດເວີກ ພຽງແຕ່ວ່າມັນຈອງ IP ຕົວນີ້ໄວ້ ບໍ່ທັນໝົດເວລາຊື່ໆ. ລອງປິງໄປ 103 ຊິເຫັນບໍ່? ບໍ່ເຫັນນະ ບໍ່ເຫັນ ແລ້ວກໍ IP ມັນກໍບໍ່ແຈກໃຫ້ຄົນອື່ນນະ ມັນຈອງຕ້ອງໃຫ້ມັນໝົດເວລາກ່ອນ. ໂອເຄ ອັນນີ້ແມ່ນ DHCP ນະ ຄອນຟິກຢູ່ເຣົາເຕີ ແລ້ວກໍຢູ່ໃນຄອມພິວເຕີ. ແຕ່ວ່າວິດີໂອນີ້ເອົາສະເພາະ DHCP ຢູ່ໃນໄຄລອັນນະ ແລ້ວກໍໂຕເຣົາເຕີແຈກ DHCP ໄປ. ສຳລັບວິດີໂອນີ້ຂໍຈົບພຽງເທົ່ານີ້ກ່ອນ ດຽວຕໍ່ພົບກັນໃນວິດີໂອຕໍ່ໄປນະ. ຂໍຂອບໃຈ.